ອ້ ໄດ້ຢູ່. ຂະໜາດຫຼືໄຊນີ້ກໍຊິປະມານຢູ່ 3 ໂຕໂລ. ສະບາຍດີພີ່ນ້ອງເນາະ, ມື້ນີ້ກະຊິໄປຢາມລອກຄືເກົ່າເນາະ, ໄດ້ຫາຮ່ອນເຄົາເຮົາຄືເກົ່າເນາະ. ເມື່ອຄືນນີ້ຝົນຕົກແຮງພີ່ນ້ອງ, ຝົນຕົກແຮງເນາະ, ນ້ຳເຕັມເຮືອ, ເຮືອຈົນລົ້ມ. ມື້ນີ້ກະຊິໄປລຸ້ນລອບອີກຄືເກົ່າພີ່ນ້ອງ, ສອງຄືນບໍ່ໄດ້ຢາມ. ມາລຸ້ນນຳກັນ ມື້ນີ້ຊິໝານບໍ່ພີ່ນ້ອງ. ລອບເຮົານີ້ກໍພຸ້ນແຫຼະ ຢູ່ເບື້ອງເໜືອພຸ້ນ. ປີນີ້ຕັ້ງເປົ້າໝາຍໄວ້ວ່າຊິເຮັດ 10 ຫຼັງ, ແຕ່ເຮັດແລ້ວແລ້ວ ໃສ່ແລ້ວໄດ້ຢູ່ແປດຫຼັງ ເພາະວ່າຍັງສອງຫຼັງ ຍັງເຫຼົາງາບໍ່ທັນແລ້ວ, ເປັນງາໃໝ່ ຕ້ອງໃຊ້ເວລາເຫິງແດ່ພີ່ນ້ອງ. ກໍຖືວ່າຊ່ວງນີ້ນ້ຳລົດແຮງເນາະ, ໃສ່ລອບບໍ່ຢາກຖືກປານໃດ. ຖ້າຄັນບົກເລີຍກໍພໍໄດ້ກິນ, ແຕ່ຂຶ້ນໆບົກໆຢູ່ຫັ້ນບໍ່ຢາກຖືກເດີພີ່ນ້ອງ. ລອບຢູ່ເຂດແຖວນີ້ ບໍ່ຮູ້ວ່າເປັນຫຍັງເນາະ. ລຸ້ນຫຼັງແລກແຫກໝານເບິ່ງ ຊິໄດ້ຢູ່ບໍ່ມື້ນີ້. ຫຼັງແລກແຫກໝານພີ່ນ້ອງ, ໄດ້ຂີ້ຕົມ. ໂອ້ ໄດ້ຢູ່ສອງໂຕ. ປາເພຍ ປາເພຍ. ບໍ່ພາດເນາະ. ໂອ້ ຖືວ່າຫຼັງທຳອິດກະໝານເນາະ, ບໍ່ພາດ ສອງແຕ້ມ ປາເພຍ. ເປັນບາງຊ່ວງ, ບາງຊ່ວງກໍຖືກ, ບາງຊ່ວງກໍບໍ່ຢາກຖືກປານໃດພີ່ນ້ອງ. ຂີ່ເຮືອກາຍເພິ່ນຖ້ວງມາເນາະ ເພິ່ນວ່າ. ໂອ້ໂຫ ໂຕນີ້ເປັນພິການ ປາພິການພີ່ນ້ອງ, ຫາງມັນກົດໆຈັກໜ່ອຍ. ບໍ່ຮູ້ວ່າເປັນຫຍັງ. ຢ່ອນ. ກໍຖືວ່າຫຼັງທຳອິດກໍໝານໄປສອງແຕ້ມ, ຈັ່ງຊີ້ກໍພໍມີກຳລັງໃຈຢາມຢູ່. ນີ້ກໍເປັນບັນຍາກາດຍາມເຊົ້າໆເນາະ ຫຼັງຝົນຕົກ. ເມື່ອຄືນນີ້ຝົນຕົກແຮງ, ແຕ່ວ່າປາໃນນາກໍພໍໄດ້ມີນ້ຳຕໍ່ໄປແລ້ວເນາະ. ງທີສອງ ຫຼັງທີສອງນີ້ບໍ່ທັນໄດ້ໄຂກົ້ນຈັກເທື່ອ ແຕ່ໃສ່ມາ ລວມໆແລ້ວ 2 ອາທິດແລ້ວພີ່ນ້ອງ. ເອົາ ຫຼຸດເບິ່ງ ພໍມີໂຕມີແຕ້ມຢູ່ບໍ່? ຂີ້ດິນຫຼາຍຫຼາຍ. ໂອ້ ໜັກເອົາເລື່ອງ. ໂອ້ໂຫ ໂຕໜຶ່ງ. ໂອ້ ໄດ້ໄຂກົ້ນແລ້ວມື້ນີ້ພີ່ນ້ອງ. ປາໂຈກ ປາໂຈກ ປາໂຈກເນາະ. ຫຼັງທີສອງໄດ້ປາໂຈກ. ໂອ້ ເຈາະ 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 ສົ່ງສຽງ ຮູ້ໂລດເນາະ ຄັນເພິ່ນຖືກເນາະ. ສຽງເພິ່ນ ເຈາະ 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 ເຈາະ. ຄິດວ່າຊິບໍ່ໄດ້ໄຂກົ້ນ. ຫາໄມ້ມັນຈົມເອງ ສຳບາຍຢູ່. ກໍຖືວ່າຜ່ານໄປສອງຫຼັງ ໄດ້ມາຢູ່ສາມແຕ້ມເນາະ ປາເພຍສອງໂຕ ປາໂຈກໂຕໜຶ່ງ. ບັດນີ້ກໍຊິໄປລຸ້ນຫຼັງທີສາມຕໍ່ເນາະ ຢູ່ຝັ່ງດອນເຂົາ. ຢູ່ດອນຂະເມົາເຮົານີ້ກໍຊິມີພຽງແຕ່ສອງຫຼັງ ບາດນີ້ກໍຊິເປັນຝັ່ງດອນເຂົາເນາະ. ຊ່ວງລະດູຝົນແຫຼະ ປູປານານ້ຳກໍພໍໄດ້ກິນຍ້ອນລອບພີ່ນ້ອງ ເພາະວ່າເຮົາຫາແນວອື່ນນຳເຂົາບໍ່ເປັນເນາະ ອາໄສແຕ່ຢາມລອບນະ ເຮັດລອບໃສ່ເນາະ ແຕ່ວ່າໃສ່ເບັດນຳ ເສີມນຳເນາະ ແຕ່ວ່າປີນີ້ບໍ່ໄດ້ໃສ່ ເພາະວ່າສົນວຽກຫຼາຍ ເລີຍເຮັດແຕ່ລອບ. ລອບນີ້ຂອງເຮົານີ້ຊິເຮັດລະດັບນີ້ ມັນປາກນີ້ພໍດີແມັດໜຶ່ງ ມັນທົນໂລດພີ່ນ້ອງ. ງ່ານີ້ເປັນງ່າໄມ້ສອງງ່າເນາະ ມີ ມີງາ ຂ້າງໜ້າເຂົາເອີ້ນວ່າ ສັບທາງໄທເຮົາ ທາງລາວໃຕ້ເຮົາກໍຊິວ່າງາ ງາຕົວເນາະ ປາກມັນຈະກວ້າງແດ່ຈັກໜ່ອຍ ຕົວໃຫ້ປາເຂົ້າ. ແລ້ວງາທີສອງ ງາຖັດໄປນີ້ຊິເປັນງາຂັງ ເຂົາເອີ້ນວ່າ ປາກມັນຈະແຄບໆລົງ ສ່ຳລົມໂຕປາວ່າຊັ້ນຊະ. ຫຼັງຈາກຜ່ານງາຕົວໄປແລ້ວ ກໍຖືວ່າມັນຈະໝຸ່ນເຂົ້າງາຂັງເນາະ ກໍຖືວ່າຢູ່ໃນງາຂັງກັນເລີຍ ອອກບໍ່ໄດ້ເນາະ ຄັນຊິເວົ້າແລ້ວເນາະ ສົມວ່າງາຂັງ. ກໍປີໜ້າມີໂອກາດ ເຮົາຊິໄປຖ່າຍຄລິບວິທີເຮັດລອກໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າເພິ່ນເຮັດຈັ່ງໃດ. ແຕ່ວ່າຢູ່ທາງນັ້ນພຸ້ນແຫຼະ ທາງເວີນຍາງພຸ້ນເນາະ ທາງບ້ານເວີນຍາງ ບ່ອນທີມງານມິດຕະພາບສອງຝັ່ງເຊຢູ່ພຸ້ນເນາະ ວັດເຊລຳເພົາພຸ້ນ. ໂຕນັ້ນເພິ່ນເຮັດເປັນອາຊີບ ເພິ່ນເຮັດງາມພີ່ນ້ອງ ແລ້ວກໍຖືກປາດີ ແຕ່ເພິ່ນມີສູດມີຕຳລາຂອງເພິ່ນ ມີສູດມີຕຳລາຂອງເພິ່ນເດ້ ເພິ່ນເຮັດລອກ. ແຕ່ວ່າເຮົານີ້ບໍ່ມີດອກ ມີແຕ່ວ່າເບິ່ງເຂົາເຮັດ ແລ້ວກໍມາເຮັດ ເຮັດຕາມຄວາມເຂົ້າໃຈເນາະ. ຖືກກໍເອົາ ບໍ່ຖືກກໍຖືວ່າໃສ່ລົງໄປຄືນເນາະ. ກໍມາຮອດຫຼັງທີສາມແລ້ວເດີ ບາດນີ້ເດີພີ່ນ້ອງ. ມາລຸ້ນຫຼັງທີສາມນຳກັນ ເບິ່ງວ່າຊິໝານບໍ່ມື້ນີ້. ຮອດຫຼັງທີສາມແລ້ວ. ເອົາ ມາລຸ້ນຫຼັງທີສາມກັນພີ່ນ້ອງ. ໂອ້ຍ ແຕ້ມຢູ່ບໍ່? ກໍມອງເຂົ້າໄດ້ເດ້. ໂອ້ ໂຕໜຶ່ງ ປານາງພີ່ນ້ອງ ປານາງ. ໂອ້ ປານາງ ປານາງ. ບໍ່ເສຍຖ້ຽວເນາະ ໄດ້ຢູ່ ໄດ້ຢູ່. ປານາງເນາະ. ໂອ້ ຫຼາຍໆໂຕນີ້ມີລາຄາເດີພີ່ນ້ອງ ໂລໜຶ່ງ 180,000 ພຸ້ນເດ້. ເປັນເງິນບາດກໍຊິປະມານ 300 ເນາະ 200 ປາຍ 300 ນີ້ແຫຼະ. ຂະໜາດຫຼືໄຊນີ້ກໍຊິປະມານຢູ່ສາມໂຕໂລ. ອັນນັ້ນເປັນປາຫາຍາກ ມີລາຄາແບບນີ້. ແລະປານາງໂຕໜຶ່ງ. ບໍ່ໄດ້ບໍ່? ຢ່ອນຊີເລິກໆແດ່ເດີ ເພື່ອມັນໄຫຼວັດເຂົ້າຕະລິ່ງ. ແລ້ວພໍໄລ່ຍ້ອນເພິ່ນນີ້ແຫຼະ ແຕ່ລະມື້. ໄດ້ຫຼາຍໆໂຕໃຄຢູ່ປານາງນີ້ເນາະ. ຂອງມີລາຄາ. ບົກແຮງອີ່ຫຼີນ້ຳ ຈົນມັນຊິລົງລະດັບສ່ຳຊ່ວງແລ້ງແລ້ວເດ້ນີ້. ກໍຍັງບໍ່ສ່ຳເກົ່າດອກ. ຫາກກໍຍັງຊິຂຶ້ນຢູ່. ບົກເລີຍກໍດີຄືກັນ ສ່ຳນີ້ວ່າຊັ້ນຊະ. ລອບນີ້ກໍພໍໄຫຼຍ້ອນ ມັນຂຶ້ນມານີ້ ເອົານີ້ແຫຼະ ບໍ່ຖືກໂລດລອບນີ້. ແຕ່ວ່າຄັນຂຶ້ນແຮງໄປ ຂຶ້ນແຮງໆໄປໄຫຼລະດັບພຸ້ນກໍດີຢ່າງໜຶ່ງ ກໍຖືກອີກ. ແຕ່ວ່າຄັນຂຶ້ນໆບົກໆນີ້ ຈັກເປັນຈັ່ງໃດ ມັນບໍ່ຢາກຖືກ. ໂອ້ຍ ຫຼັງທີສີ່ບໍ່ມີແຕ້ມພີ່ນ້ອງ. ຫຼັງທີສີ່ບໍ່ໝານເດີ້. ຍ້າຍກົກຫຼັກກ່ອນໜ້ອຍໜຶ່ງ ບົກແຮງ. ຫຼັງທີສີ່ກໍຖືວ່າພາດແຕ້ມໄປເນາະພີ່ນ້ອງ. ບໍ່ເປັນຫຍັງ ເຮົາຍັງອີກສີ່ຫຼັງ ຍັງມີລຸ້ນອີກສີ່ຫຼັງ. ຍັງຫຼັງທີຫ້າ ທີຫົກ ເຈັດ ທີແປດເນາະ ກໍຊິມີໂອກາດຢູ່. ຕາມທີ່ເຄີຍຢາມກໍບໍ່ພາດແຕ້ມ. ກົກຫຼັກຢູ່ໃສນ້ອບາດນີ້ນ້ອພີ່ນ້ອງ. ນ້ຳໄຫຼແຮງແລ້ວ ບໍ່ເຫັນຮອດກົກຫຼັກຊ້ຳບໍ່ຈັກບາດນີ້. ໄຫຼແລ້ວບໍ່ຈັກພີ່ນ້ອງ ກົກຫຼັກນີ້ໄຫຼໄປແລ້ວບໍ່ຈັກ. ເຊືອກໜ້າກໍບໍ່ເຫັນບາດນີ້. ໂອ້ຍ ສໍ້ແລ້ວເດ້. ໂອ້ ນີ້ໆ ເຫັນແລ້ວພີ່ນ້ອງ. ໂອ້ຍ ນີ້ເນາະ ຄິດວ່າຊິບໍ່ເຫັນເດ້. ໂອ້ຍ ໂອ້ ນ້ຳໄຫຼແຮງ. ແມ່ນຖວວ່າເຕັງກັນແມ່ນຢູ່ບໍ່? ເຕັງອີກບໍ່ຈັກ. ໂອ້ຍ ເຮີເຮີເຮີ ວ່າແຕ່ໃສ. ໂອ້ຍ ນ້ຳແຮງໄດ໋ ນ້ຳແຮງ ນ້ຳແຮງໄດ໋. ໂອ້ ເອົ້າ ງັດເບິ່ງ. ໂອ້ຍ ໂຕໜຶ່ງ ໂຕໜຶ່ງພີ່ນ້ອງ ປາບັກບານໂຕນີ້ເນາະ. ໂອ້ ສອງ ໂອ້ຍ ວຽນໄຟໂຕໜຶ່ງເນາະ. ຂາຍຄືປະໂຈກແລ້ວ ປາບັກບານພີ່ນ້ອງ ຫ້ອງກໍຄືກັນ. ໂອ້ ຫຼັງທີຫ້າໄດ້ປາບັກບານເນາະ. ໂອ້ ໂອ້ ເນາະ ເພິ່ນເອີ້ນວ່າປ່າບັກບານເດີ ທາງນີ້ເດີພີ່ນ້ອງເດີ. ນີ້ ປ່າບັກບານ ມັນຈະຕ່າງກັບປ່າໂຈກຢູ່ບ່ອນສົບມັນນີ້ເນາະ ແຕ່ວ່າສຽງຮ້ອງກໍຄ້າຍໆກັນແຫຼະເນາະ. ເພິ່ນນີ້ມີໜວດເນາະ ຖ້າປ່າບັກບານນີ້ເນາະ ມີໜວດ ແລ້ວກໍສົບນີ້ຊິເປັນແບບຄ້າຍໆແບບສົບຈູບຫີນເນາະ. ສ່ວນປ່າໂຈກນີ້ເປັນປາກອ້າໄປເລີຍ ບໍ່ໄດ້ມີແບບນີ້ເນາະ ມີຄວາມແຕກຕ່າງກັນເນາະ. ປາເວັນໄຟເພິ່ນເອີ້ນເນາະ. ໂຕນີ້ກໍຕຸກປຸກເປັນຕາຮັກຢູ່ເດ້. ບໍ່ຮູ້ວ່າເຂົາເອົາໄປລ້ຽງເປັນປາສວຍງາມບໍ່ເນາະ ເຫັນເຂົາຊື້ຢູ່ເດ້. ເອົາ ລອງໄປເບິ່ງ. ຫຼັງທີຫ້າຜ່ານໄປແລ້ວພີ່ນ້ອງ ກະໄດ້ປາບັກບານມາໂຕໜຶ່ງເນາະ ປາວຽນໄຟ. ບາດນີ້ກະຊິໄປລຸ້ນຫຼັງທີຫົກຕໍ່ເນາະ ຫຼັງທີຫົກເຮົາເນາະ. ແຕ່ວ່າກົ້ນເງີ້ງນ້ຳຢູ່ ເພາະວ່ານ້ຳມັນແຫ້ງ ສົງໄສມັນບໍ່ຢາກ ມັນບໍ່ລົງແຫຼະ ຄັນຊິເວົ້າແລ້ວເນາະ ນ້ຳມັນພັດ. ໃສ່ ໂອ້ຍ ປາຂາວນາໂຕດຽວ. ຫຼັງທີຫົກ ຫຼັງທີຫົກພີ່ນ້ອງ ປາຂາວນາບໍ່ ເອີ້ນປາຂາວນາເນາະ ທາງນີ້ເອີ້ນເນາະ ປາຂາວນາ. ບາງຄົນກໍເອີ້ນປາກະແດກນາເນາະ ເອົາແຕ່ຊິເອີ້ນ. ເອົາ ຜົນງານຫຼັງທີຫົກ. ໄປບາດ ກໍເອົາ ຖືວ່າຫຼັງທີຫົກກໍເອົາລົງເປັນທີ່ຮຽບຮ້ອຍແລ້ວເນາະ. ຖືວ່າຍ້າຍມາຈາກໝ່ອງເກົ່າຢູ່ລ້ານເທິງຫັ້ນເນາະ ມັນເຂີນ ມັນເບິດໝ່ອງໃສ່ ແລ້ວກໍຍ້າຍລົງມາຢູ່ບ່ອນໃໝ່ເນາະ ແລ້ວກໍເປັນບ່ອນເຄີຍໃສ່. ເອົາ ມື້ໜ້າຈັ່ງມາລຸ້ນ ໝານຢູ່ບໍ່? ໄປລຸ້ນຫຼັງທີເຈັດບາດນີ້ພີ່ນ້ອງ ທີເຈັດ ທີແປດເດີ ບາດນີ້ເດີ. ຫຼັງທີເຈັດ ຫຼັງທີເຈັດ ຫຼັງທີເຈັດນີ້ເອົາປາສະກາງຊະ. ປາສະກາງນ້ອຍໂດດ ສະກາງນ້ອຍຕົວດຽວເນາະ. ສະກາງຕົວໜຶ່ງ ຫຼັງທີເຈັດ. ກໍຖືວ່າຍ້າຍຂ້າງເນາະ ບາດນີ້ເນາະ ຈາກຮ່ອນເຄົ້າເບື້ອງຕາເວັນຕົກ ຍ້າຍມາເບື້ອງຕາເວັນອອກ. ນ້ຳມັນກໍບົກແຮງແລ້ວ ຄືຊິມີໝ່ອງໃສ່ຢູ່. ເອີ ຈັນກໍມີເດີພີ່ນ້ອງ ຈັນ. ລອງເບິ່ງແຖວນີ້ແຫຼະ. ຖືກຂະຫຍາຍໝ່ອງ ຍ້າຍໄປເລື້ອຍໆ ຈົນຖືກພຸ້ນແຫຼະ. ມີລອບເຂົາບໍ່ຈັກເນາະ. ເບື້ອງນັ້ນຊິເປັນລອນຮີເນາະ ເອີ ຝາເບື້ອງນັ້ນເປັນລອນຮີ. ບ່ອນເຮົາໃສ່ລອບເປັນລອນເຄົ້າເນາະ ລອນເຄົ້າເບື້ອງນັ້ນ ເບື້ອງລອນເຄົ້າເບື້ອງຕາເວັນຕົກກໍຊິເປັນລອນຂະເໝົາເນາະ. ຈະລອນແລ້ວແຖວນີ້ 4,000 ລອນ. ໂອ້ ເອົາ ຍ້າຍໝ່ອງເບິ່ງ ໂຊກໃຫ້ໝານເດີ ມື້ໜ້າເດີ. ນະ ໄປລຸ້ນຫຼັງສຸດທ້າຍບາດນີ້ ໄປລຸ້ນຫຼັງທີແປດເບິ່ງ. ເດ້ ສຽນລົງໄປລຸ່ມພຸ້ນ. ຍັງເຮັດເດີຢູ່ຫວາ? ນະ ເຮັດຈັ່ງໃດຄືວ່າກຸຂຶ້ນໄປລະ? ໂອ້ຍ ມາໃສ່ບໍ່ໄດ້ເລື່ອງ. ຫວາ? ຫວາ? ປາປາກຫວາ? ບໍ່ໄດ້ບໍ່ ອັນປາປຸ້ມປາສັນນະ? ໂອ້ ປາສັນໄລ່ຢູ່ຫັ້ນ. ຫວາ? ໂຕນັ້ນແຫຼະ ໂຕມັນຊິໄດ້ເງິນ. ແນ່ ໝານແນ່ເດ້. ເອີ ຫຼັງສຸດທ້າຍ ຫຼັງທີແປດເບິ່ງ ໝານຢູ່ບໍ່? ເອົ້າ ຍົກບາດນີ້ ຍົກ ໂອ້ ໂອ້ ສອງແຕ້ມ ສອງແຕ້ມເນາະ ປາບຸກບານ. ປາບອກບານສອງໂຕ. ປາບອກບານເນາະ. ຢ່າລືມເດີພີ່ນ້ອງເດີ ເຂົ້າມາເບິ່ງມາຊົມແລ້ວກະຢ່າລືມກົດໄລກົດຕິດຕາມເນາະ ກົດກະດິ່ງເພື່ອແຈ້ງເຕືອນ ໃຫ້ກຳລັງໃຈທາງທີມງານຂອງເຮົາເນາະ ໄດ້ສ້າງຜົນງານຕໍ່ໄປເລື້ອຍໆ ພີ່ນ້ອງນະ. ສຳລັບມື້ນີ້ເຮົາກະໝານຢູ່ພີ່ນ້ອງ ໄດ້ເຈັດແປດແຕ້ມເນາະ. ລອບເຮົາກະແປດຫຼັງ ກະມີຫຼັງໜຶ່ງບໍ່ໄດ້ພໍໂຕເລີຍ. ສ່ຳນີ້ກະຖືວ່າໝານເຕີບຢູ່ ມາຢາມແຕ່ລະຖ້ຽວບໍ່ພາດນີ້ກະຖືວ່າໂອເຄແຫຼະພີ່ນ້ອງ. ຢ່ອນລົງຄືເກົ່າບາດ. ອ້າວ ອ້າວ ມື້ນີ້ກະຖືວ່າໝານຢູ່ພີ່ນ້ອງ. ລອບແປດຫຼັງກະໄດ້ຫຼາຍແຕ້ມເຕີບຢູ່ເນາະ. ກະມື້ນີ້ກະສິ້ນສຸດພາລະກິດເນາະ ກັບການມາຢາມລອບເຮົາ ຢູ່ຫາງດອນເຄົ້າຄືເກົ່າ ກະໄດ້ຫຼາຍເຕີບຢູ່ 10 ແຕ້ມພີ່ນ້ອງ. ຢ່າລືມເດີພີ່ນ້ອງເດີ ຢ່າລືມກົດໄລ ກົດແຊໃຫ້ທັງສອງແດ່ເດີ ຫຼືວ່າຄອມເມັນເນາະ ເພື່ອເປັນກຳລັງໃຈໃຫ້ທັງສອງມິດຕະພາບສອງຝັ່ງເຊເຮົາ ໄດ້ສ້າງຜົນງານໃໝ່ເລື້ອຍໆ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມເນາະ. ກະສຳລັບຄລິບເຮົາມື້ນີ້ກະມີສ່ຳນີ້ເນາະ. ມື້ໜ້າຖ້າມີໂອກາດອີກ ທາງທີມງານກະຊິມາເຮັດຄລິບໃຫ້ພີ່ນ້ອງໄດ້ເບິ່ງອີກເນາະ ກັບການຢາມລອບເຮົາ. ຖືວ່າມື້ນີ້ກະບໍ່ພາດແຫຼະ ໄດ້ຫຼາຍແຕ້ມຢູ່ເນາະ. ປາບານເນາະ ໄດ້ໂຕໜຶ່ງກະ ນີ້ປານາງກະໃຫຍ່ເຕີບເດ້ພີ່ນ້ອງ. ປານາງຢາມລອບເຮົາ ປາເພຍ ປາເພຍກະມີພີ່ນ້ອງເນາະ ປາເພຍເຮົາ. ສຳລັບມື້ນີ້ກະຊິມີສ່ຳນີ້ພີ່ນ້ອງ. ຂໍຂອບໃຈເນາະ ຂອບໃຈຫຼາຍໆ.